ສາມ ສອງ ໜຶ່ງ ສາມ ສອງ ໜຶ່ງ ສາມ ສອງ ໜຶ່ງ. ງົບຫຼັກແສນ ຂ້ອຍຈະປ່ຽນໃຫ້ມັນເປັນຫຼັກລ້ານໄດ້ແນວໃດ ພາຍໃນ 3 ນາທີ? ສະບາຍດີ, ຄລິບນີ້ຂ້ອຍຈະມາເຮັດຊາເລັນການ all in ສາມອໍເດີ ເຊິ່ງມີໂອກາດສາມຄັ້ງໃນການເຮັດເນາະ, ມີໂອກາດສາມຄັ້ງ. ຖ້າເສຍທັງສາມຄັ້ງ ຖືວ່າຂ້ອຍຈະຕິດລົບ 60 ຫຼຽນ. ຖ້າໃນສາມຄັ້ງຜ່ານພຽງຄັ້ງດຽວ ຂ້ອຍຈະມີກຳໄລທັນທີ. ດຽວໄປເບິ່ງນຳກັນເລີຍວ່າຂ້ອຍຈະສາມາດເຮັດໄດ້ຫຼືບໍ່. ມາທີ່ຮອບທຳອິດເນາະ, ງົບ 20 ຫຼຽນ ເປັນການ all in ເນາະ. ຄລິບນີ້ຂ້ອຍບໍ່ແນະນຳໃຫ້ເຮັດຕາມເນາະ. ໄມ້ນີ້ຈັດຂາຍເລີຍ, ໄມ້ແລກຂ້ອຍຈັດຂາຍລົງໄປ. ເປັນຫຍັງຄືຂາຍເນາະ? ຂ້ອຍເຫັນພຶດຕິກຳມັນ ແນວໂນ້ມກຳລັງລົງ ແຕ່ມີຂຽວເຂົ້າມາແຊກ, ແຕ່ເປັນການແຊກໃນອໍເດີ ກຽມອອກອໍເດີ ແມ່ນບໍ່? ກຽມອອກອໍເດີ ປິດແດງ, ກຽມອອກອໍເດີ ປິດແດງ, ກຽມອອກອໍເດີ ປິດແດງ. ຕອນນີ້ມັນປິດແດງ, ຖ້າວ່າແທ່ງນີ້ປິດແດງ ມັນຈະປິດໜຶ່ງ ສອງ ສາມ ສີ່ ຫ້າ ອໍເດີຕິດ. ມາລຸ້ນກັນ ອໍເດີທີໜຶ່ງ ຫ້າ ສີ່ ສາມ ສອງ ໜຶ່ງ. ສວຍງາມ. ອໍເດີແລກວິນໄປແລ້ວ, ມາຕໍ່ກັນທີ່ອໍເດີທີສອງ. ມາເບິ່ງກັນວ່າຈະຜ່ານຕັ້ງແຕ່ຮອບທຳອິດນີ້ເລີຍຫຼືບໍ່. ຂຶ້ນໄປອີກແລ້ວ, ຂຶ້ນໄປປິດຂຽວກ່ອນ, ຂຶ້ນໄປ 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 ຂຶ້ນໄປຍາວໆ. ໂອເຄ, ໄມ້ນີ້ຈັດຂາຍອີກຮອບໜຶ່ງ, ເຊລລົງມາອີກຮອບໜຶ່ງ. ດຽວມາລຸ້ນນຳກັນ ອໍເດີທີສອງ. ນີ້ລົງມາແລ້ວ ລົງມາແລ້ວ ລົງມາແລ້ວ. ຖ້າອໍເດີນີ້ຜ່ານ ຈະເຫຼືອພຽງໜຶ່ງອໍເດີສຸດທ້າຍ. ມາເບິ່ງກັນວ່າຂ້ອຍຈະເຮັດໄດ້ຫຼືບໍ່. ຕະຫຼາດຄ່ອນຂ້າງສະວິງໜ້ອຍໜຶ່ງ, ເຫຼືອປະມານ 10 ວິນາທີ. ຢ່າຟ້າວຂຶ້ນລູກ. ຫ້າ ສີ່ ສາມ ສອງ ໜຶ່ງ. ສວຍງາມ. ໂອ້ ຕູດເປັນຕາຢ້ານເນາະ, ຍຶກໆໆຂຶ້ນເນາະ, ດີແຕ່ປິດແດງໃຫ້ເຮົາ. ໂອເຄ, ຖືວ່າຂ້ອຍຜ່ານມາແລ້ວສອງອໍເດີ. ດຽວໄປເບິ່ງປະຫວັດເລີຍ. ນີ້ 100% ຢູ່ເນາະ, ຮອບທຳອິດ. ມາ ອໍເດີທີສາມ ອໍເດີສຸດທ້າຍ, ມາລຸ້ນນຳກັນວ່າຂ້ອຍຈະເຮັດໄດ້ຫຼືບໍ່. ໂອເຄ, ໄມ້ນີ້ຈັດຂາຍອີກຮອບໜຶ່ງ. ຖ້າໄມ້ນີ້ວິນ ຂ້ອຍຈະກຳໄລປະມານ 120 ກວ່າຫຼຽນ, ເພາະວ່າຕົ້ນທຶນຂ້ອຍມີພຽງ 20 ຫຼຽນເທົ່ານັ້ນ. ມາລຸ້ນນຳກັນ ອໍເດີທີສາມ ອໍເດີສຸດທ້າຍ. ມາເບິ່ງກັນວ່າອໍເດີນີ້